ເອົ້າ ມື້ພຸດພຸ້ນແຫຼະ ເພິ່ນຊິມາເຮັດໃຫ້ໃໝ່ອີກ. ວັນພຸດ. ວັນພຸດ ວັນພຸດຊິ ມື້ອື່ນ ມື້ຮືນີ້ບໍ່? ມື້ຮືເພິ່ນຊິມາເຮັດໃຫ້ໃໝ່. ໂອ້ ບໍ່ດີເພິ່ນຊິມາໃໝ່ ເພິ່ນຊິມາເຮັດໃໝ່. ເຮັດຢູ່ໃສ? ຈັກເພິ່ນຊິພາເຮັດຢູ່ໃສແຫຼະ ເພິ່ນຊິແທນນຳມື້ນີ້ແຫຼະ. ເອົາ ດິນໃຜຢູ່ນີ້ນະພໍ່ຕູ້? ດິນບໍລິສັດນັ້ນແຫຼະ. ທີ່ບໍລິສັດ? ເອົ້າ ບໍ່ແມ່ນດິນພໍ່ເອງບໍ່ຊະ? ບໍ່ແມ່ນບໍ່? ເອົ້າ ບໍລິສັດເພິ່ນແຫຼະແຖວນີ້. ເພິ່ນປູກພິກ ເພິ່ນປູກ ເຂົາປູກພິກປູກຫວັງໝົດສິ. ຂອງບໍລິສັດ. ແມ່ນບໍ່? ແມ່ນແຫຼະ ຂອງບໍລິສັດອ້ອຍແຫຼະ. ເອົາ ໄຮ່ນອກໄຮ່ນາຕາກ້ານີ້ກໍບໍ່ແມ່ນບໍ່? ບໍລິສັດເພິ່ນເລີຍ. ມື້ນີ້ໄຮ່ນາຕາກ້ານີ້ຂ້ອຍເຫັນເຂົາໃຫ້ເຮັດໄດ້ບໍລິສັດ ບໍ່ດິນເປົ່າວ່າງເຂົາໃຫ້ເຮັດ. ບ່ອນດິນມັນປູກ ພີ່ນ້ອງເອີຍ. ເປັນຈັ່ງໃດພໍ່ຕູ້ຄືໄດ້ມາດີ້ນອນຢູ່ໃນກະຕຸງກະຕ໊ອບຈັ່ງຊີ້? ມາຢູ່ແບບນີ້ແຫຼະ ກະຕູບກະຕູບນ້ອຍທຳໃຈນີ້ແຫຼະ. ມາຢູ່ໃນເຮືອນໃນຊານນີ້ ມາຢູ່. ເປັນໃດໃນເຮືອນຊານນັ້ນ ແປ້ນຄືບໍ່ຢູ່? ບໍ່ຢາກຢູ່ນີ້ແຫຼະ ບໍ່ມີລູກມີເມຍແລ້ວກໍບໍ່ຢາກຢູ່ນີ້ແຫຼະ. ເອົ້າ ລູກເມຍໄປໃສ? ຕາຍນີ້ແຫຼະ. ຕາຍແລ້ວ. ຫຶ? ຕາຍໄດ້ 2 ປີບໍ່ສົມ? 2 ປີນີ້ ລາວເສຍໄດ້ 2 ປີແລ້ວ. ລູກກໍຕາຍເບິດນຳກັນເບິດແລ້ວບໍ່? ລູກຕາຍກ່ອນສອງຄົນເນາະ ບ່ອນ ລູກຕາຍກ່ອນສອງຄົນ. ບາດນີ້ເມຍກໍຕາຍນຳຫຼັງ. ໂຊແລ້ວຕາຍ. ໂອ້ ບໍ່ຢາກເຫັນພາບເຮືອນຊານແລ້ວ ມາລີ້ຢູ່ນີ້. ອໍ ລີ້ນຳດົງນຳປ່ານີ້ແຫຼະ. ເວົ້າງ່າຍໆ ກໍຄືບໍ່ຢາກເຫັນເຮືອນທີ່ວ່າເຄີຍປຸກສ້າງມານຳກັນ. ປຸກສ້າງນຳກັນ ເຄີຍ ໂຕ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມື້ນີ້ກໍທາງບ່າວສາລີໄດ້ເດີນທາງຂຶ້ນມາບ້ານໜອງພັງເນາະ ພີ່ນ້ອງເນາະ ບ້ານໜອງພັງ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໜອງພັງ ໜອງພຸງນີ້ແຫຼະ ພີ່ນ້ອງເອີຍເນາະ. ກະເພາະວ່າມັນກໍບໍ່ຈື່ຊື່ປານໃດ ພີ່ນ້ອງເອີຍເນາະ. ຖືວ່າເປັນເຂດເນາະ ຖືວ່າຂອງທາງອ້າຍເພິ່ນເຂົ້າມາຖ່າຍຢູ່ ພີ່ນ້ອງເນາະ ທັງບ່າວລີເນາະ ຫຼືວ່າທາງອ້າຍລີ ຫຼືວ່າທາງອ້າຍຕຽມເພິ່ນກໍມາຢູ່ເມື່ອວານນີ້ ພີ່ນ້ອງເນາະ. ເຂດຂອງທາງພໍ່ຕູ້ສົມ ພີ່ນ້ອງເອີຍເນາະ ທາງພໍ່ຕູ້ສົມ ພີ່ນ້ອງເອີຍເນາະ. ຖືວ່າຄອບຄົວທາງພໍ່ເພິ່ນກໍຖືວ່າເຕີບໜຶ່ງຢູ່ ພີ່ນ້ອງເນາະ. ເປັນຈັ່ງໃດເນາະ ເລື່ອງລາວເນາະ ເຮົາກໍຍັງບໍ່ຮູ້ ພີ່ນ້ອງເນາະ. ຖືວ່າທາງພໍ່ຕູ້ເພິ່ນກໍໜີມາເນາະ ສະຫງົບຈິດສະຫງົບໃຈເນາະ ພີ່ນ້ອງເນາະ. ຖືວ່າທຳໃຈບໍ່ໄດ້ແຫຼະ ພີ່ນ້ອງເອີຍເນາະ. ທຳໃຈບໍ່ໄດ້ເລື່ອງຄອບຄົວ ຫຼືວ່າເລື່ອງລູກເລື່ອງເມຍບໍ່ ຫຼືວ່າແນວໃດ ພີ່ນ້ອງເອີຍເນາະ. ດຽວຊິເຂົ້າໄປຖາມໄຖ່ເບິ່ງ ພີ່ນ້ອງເອີຍເນາະ ວ່າເປັນຈັ່ງໃດເນາະ ພີ່ນ້ອງເອີຍເນາະ. ຕອນນີ້ກະທາງພໍ່ຕູ້ເພິ່ນກໍຢູ່ກະຕ໊ອບຮ້າງໆ ພີ່ນ້ອງເອີຍເນາະ ຢູ່ຜູ້ດຽວ ພີ່ນ້ອງເນາະ. ຢູ່ມາຫຼາຍຟ້າຫຼາຍປີເຕີບຢູ່ ພີ່ນ້ອງເອີຍເນາະ. ມື້ເຊົ້ານີ້ກະທາງທີມງານເນາະ ຫຼືວ່າທາງບ່າວສາລີເນາະ ກໍໄດ້ເດີນທາງຂຶ້ນມາເນາະ ພີ່ນ້ອງເອີຍເນາະ. ນຳທາງທີມງານເນາະ ມາຫາມື້ເຊົ້ານີ້ບໍ່ເຫັນ ພີ່ນ້ອງເນາະ. ມື້ເຊົ້ານີ້ເນາະ ບໍ່ຮູ້ວ່າພໍ່ຕູ້ລາວໄປທາງໃດ ພີ່ນ້ອງເອີຍເນາະ. ກະພາກັນກັບເຂົ້າມາອີກຮອບແລງ ພີ່ນ້ອງເນາະ. ກະທາງເຈີທາງພໍ່ຕູ້ລາວພໍດີ ພີ່ນ້ອງເອີຍເນາະ. ແລ້ວກະຕອນນີ້ກະທາງທີມງານເຮົາກຳລັງສຳພາດຖາມໄຖ່ຢູ່ ພີ່ນ້ອງເນາະ. ອີກຈັກໜ້ອຍທາງບ່າວສາລີຊິເຂົ້າໄປສຳພາດຖາມໄຖ່ເບິ່ງເນາະ ວ່າເປັນມາຈັ່ງໃດ ພີ່ນ້ອງເອີຍເນາະ. ຖືວ່າ ໂອ້ ເຫັນແລ້ວກໍຕາລິຕົນເນາະ ພີ່ນ້ອງເນາະ ຖືວ່າສົງສານເນາະ ທາງພີ່ນ້ອງເນາະ. ເອົາ ມີແຕ່ວ່າເນາະ ຖ້າວ່າທ່ານໃດເນາະ ຢາກຊ່ວຍຢາກຊ່ອຍເນາະ ທາງພໍ່ຕູ້ເນາະ ພໍ່ຕູ້ຄູນບໍ ພໍ່ຕູ້ຫຍັງເກາະ ພໍ່ຕູ້ສົມ ພີ່ນ້ອງເນາະ ພໍ່ຕູ້ສົມເນາະ. ກະຍັງວ່າຢາກເຮັດປຸກບ້ານສ້າງເຮືອນບໍ ຫຼືວ່າແນວໃດ ຫຼືວ່າມີຄົນຊ່ອຍແລ້ວບໍ ຫຼືວ່າແນວໃດ ພີ່ນ້ອງເນາະ. ກະຕ້ອງເຂົ້າໄປຖາມໄຖ່ເບິ່ງ ພີ່ນ້ອງເນາະ. ພີ່ນ້ອງເອີຍ ຖືວ່າ ໂອ້ ເຕີບໜຶ່ງ ພີ່ນ້ອງເນາະ. ເອົາ ຈັ່ງໃດກະເນາະ ເປັນກຳລັງໃຈເດີ ພີ່ນ້ອງເດີເນາະ. ຝາກກົດໄລ ກົດແຊ ກົດຕິດຕາມເນາະ ພີ່ນ້ອງເອີຍເນາະ. ຄລິບນີ້ກະຊິເຂົ້າໄປຫາທາງພໍ່ຕູ້ລາວ ພີ່ນ້ອງເນາະ. ສຽງກະຊິແຫບໆເດີ ພີ່ນ້ອງເດີເນາະ. ພໍດີວ່າເມື່ອຄືນນີ້ເຈັບຄໍ ພີ່ນ້ອງ ເຈັບຄໍ ແລ້ວກະເປັນຫວັດແດ່ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍໂທດຂໍອະໄພຫຼາຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ນີ້ກໍເປັນກະຕ໊ອບບໍ ເປັນຄອກກອກໂຄງໄກ່ແລ້ວບໍ ຫຼືວ່າແນວໃດເດີ ພີ່ນ້ອງເອີຍເນາະ. ເປັນຖຽງຮອກຖຽງນາບໍ ຫຼືວ່າແນວໃດເນາະ. ຂີ້ໄກ່ເຕັມຢູ່ ພີ່ນ້ອງເອີຍ. ແຕ່ວ່າຕະກີ້ລາວໜ້າຊິນອນຢູ່ນີ້ພີ່ນ້ອງເນາະ ແຕ່ວ່າລາວຍ້າຍໄປພຸ້ນບໍ່ ຫຼືວ່າແນວໃດພີ່ນ້ອງເອີຍ ແຕ່ກໍຊິຖາມໄຖ່ລາວເບິ່ງພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ເພື່ອບໍ່ການຊັກຊ້າເສຍເວລາເນາະ ດຽວຊິເຂົ້າໄປຫາທາງພໍ່ຕູ້ລາວເລີຍພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍເນາະ ນີ້ກໍເປັນເຮືອນຂອງທາງພໍ່ຕູ້ ພໍ່ຕູ້ສົມ ພີ່ນ້ອງເອີຍເນາະ. ຕົວະ ພີ່ນ້ອງເອີຍ ນີ້ກໍເປັນຖຽງເນາະ ພີ່ນ້ອງເນາະ ທີ່ທາງພໍ່ຕູ້ລາວຢູ່ ພີ່ນ້ອງເອີຍເນາະ. ຕົວະ ອໍ ຕົວະ ຝົນຕົກນີ້ຮົ່ວເລີຍເດີ ພີ່ນ້ອງເອີຍເດີ. ຕົກລິນນີ້ເນາະ. ສົງໄສແຕ່ມື້ກ່ອນຫັ້ນນະ ລາວໜ້າຊິນອນຢູ່ພຸ້ນແຫຼະ ພີ່ນ້ອງເນາະ ຄິດວ່າເນາະ. ດຽວຊິຖາມໄຖ່ລາວເບິ່ງ ພີ່ນ້ອງເອີຍເນາະ. ນີ້ແຫຼະ ຍ້າຍຂຶ້ນມານີ້ບໍ່ ຫຼືວ່າແນວໃດ ພີ່ນ້ອງເອີຍ. ໃຊ້ທາງຂຶ້ນຢູ່ໃສເນາະ? ເອີ ທາງຂຶ້ນໄປຂຶ້ນມາ ທ່ຽວໄປນຳໝູ່ມານຳມື້ນີ້ເດ້ ຍ່າງວຽນໄປວຽນມາ ພະລາດບໍ່ຂີ້ຫີນໃດ. ໂອ້ຍ ຍັງຍາກຈ້ຳ ນ້ອງໃດ. ເອີ ບໍ່ມີຄົນຫຼາຍເດ້ຖຽງ. ເອີ ບໍ່ມີຄົນຫຼາຍບໍ່? ຊ່າງວ່າແທ້. ອັນນີ້ຄັນໄດຂຶ້ນກໍບໍ່ ປີນຂຶ້ນ ໂດຍເນາະ. ສະບາຍດີເດີເນາະ ສະບາຍດີ ສະບາຍດີ ສະບາຍດີເດີເນາະ. ປາໂຕ ໃຊ້ທາງນີ້ທາງຂຶ້ນບໍ່ນີ້? ເອີ ທາງຂຶ້ນ. ຈັກຢູ່ທາງໃດທາງຂຶ້ນເນາະ. ເອີ ເຂົາເບິ່ງໂລດແລ້ວຫັ້ນເດ້. ອໍ ຢວດຍ້ວຍຂຶ້ນນີ້ເລີຍ. ເອີ ຂອງເບົາ ເຂົາເບົາຕຽງມາວານນີ້. ເອີ ເຂົາເບົາຕຽງແລ້ວເອົາເຄື່ອງມາໃຫ້ວານນີ້ກໍບໍ່ດີ. ເພິ່ນເອົາມາໃຫ້ວານນີ້. ຄືບໍ່ນອນທີ່ນອນໃໝ່ໂລດພໍ່? ເອີ ຍັງບໍ່ ເອົາ ນອນແລ້ວກໍເອົາຂຶ້ນໃໝ່ຫັ້ນແຫຼະ. ເອີ ຖ້ານອນຂຶ້ນໃໝ່ບໍ່? ເອີ ເອົ້າ ມື້ພຸດພຸ້ນແຫຼະ ເພິ່ນຊິມາເຮັດໃຫ້ໃໝ່ອີກ. ວັນພຸດ. ເອີ ວັນພຸດ ວັນພຸດຊິ ມື້ອື່ນມື້ຮືນີ້ບໍ່? ມື້ຮືເພິ່ນຊິມາເຮັດໃຫ້ໃໝ່. ໂອ້ ບໍ່ດີເພິ່ນຊິມາໃໝ່ ເພິ່ນວ່າເພິ່ນຊິມາເຮັດໃຫ້ໃໝ່. ເຮັດຢູ່ໃສ? ຈັກເພິ່ນຊິພາເຮັດຢູ່ໃສແຫຼະ ເພິ່ນຊິແທນນຳມື້ນີ້ແຫຼະ. ເອົາ ດິນໃຜຈະຢູ່ນີ້ນະພໍ່ຕູ້? ດິນບໍລິສັດນັ້ນແຫຼະ. ດິນບໍລິສັດ? ເອົ້າ ບໍ່ແມ່ນດິນພໍ່ເອງບໍ່ຊະ? ເອີ ບໍ່ແມ່ນບໍ່? ບໍລິສັດ. ເອົ້າ ບໍລິສັດເບິດແຫຼະແຖວນີ້. ເອີ ບ່ອນເພິ່ນປູກວິກກໍແມ່ນ ບ່ອນປູກ ເຂົາປູກວິກປູກວັງແມ່ນໝົດອາຊີບ. ເອີ ເປັນຂອງບໍລິສັດ. ແມ່ນບໍ່? ແມ່ນແຫຼະ ຂອງບໍລິສັດອ້ອຍແຫຼະ. ເອົາ ໄຮ່ນອກໄຮ່ນາຕະກ້ານີ້ກໍບໍ່ແມ່ນບໍ່? ບໍລິສັດເບິດເລີຍ. ເອີ ມື້ນີ້ໄຮ່ນາຕະກ້ານີ້ຂ້ອຍເຫັນເຂົາ ເຂົາໃຫ້ເຮັດໄດ້ບໍລິສັດ ບໍ່ດິນເປົ່າວ່າງເຂົາໃຫ້ເຮັດ. ບ່ອນດິນມັນປູກອ້ອຍບໍ່ໄດ້ຊະ ໃນຫ້ວຍໃນຮ່ອງນະ. ເອີ ເຂົາເຮັດໄດ້ຢູ່ ເຮັດຢູ່ເຮັດກິນ ຄຳ ເຂົາໃຫ້ເຮັດຢູ່ເຮັດກິນໄດ້. ອໍ ເຂົາບໍ່ໄດ້ຫ້າມດອກ ບ່ອນໃດ ທີ່ຈິງແລ້ວມັນກໍຂອງບໍລິສັດ ມັນກໍກວມເບິດເລີຍແລ້ວ. ແຕ່ບາດນີ້ມັນໃນຮ່ອງມັນປູກອ້ອຍບໍ່ໄດ້. ໂດຍ ແລ້ວເຮົາກໍເຮັດຢູ່ເຮັດກິນໄດ້ຢູ່. ອໍ ຖ້າເພິ່ນມີແຜນ ບໍ່ມີໂຄຕ້າໄປໄດ້ ມີໂຄງການເນາະ. ເອີ ມີໂຄງການ ເພິ່ນຊິເຮັດໜອງ ບໍ່ເຮັດຫຍັງ ເພິ່ນເຮັດໃສ່ແລ້ວກໍແລ້ວ. ອໍ ເພາະມັນເປັນ ເຮົາບໍ່ມີສິດວ່າຊັ້ນ ເພາະມັນເປັນດິນເພິ່ນເນາະ. ໂອ້ ເຮົາບໍ່ມີສິດເດ້ ເຮົາບໍ່ມີສິດ. ໂດຍ ໂດຍ ຊື່ຫັ້ນແຫຼະ. ອໍ ຖ້າວ່າເພິ່ນບໍ່ທັນມີແຜນການເຮັດ ແລ້ວກໍເຮົາກໍເຮັດກິນໄດ້ຢູ່. ເຮັດກິນໄດ້ຊ່ວງນີ້ນະ. ເຂົາກໍບໍ່ໄດ້ຫ້າມໄດ໋. ບໍ່ໄດ້ປະຫວ່າງຄືແບບນີ້ ແບບນີ້ເຮົາກໍເຮັດກິນແຫຼະ ເຂົາກໍບໍ່ໄດ້ວ່າພຽງນະ ເພິ່ນກໍບໍ່ໄດ້ວ່າພຽງນະ. ອັນນີ້ຍົກຕົວຢ່າງຄືໂຕນີ້ນີ້ ເພິ່ນມາເຮັດ ໜອງນີ້ບໍ່? ເອີ ຄືໜອງນີ້ ບໍ່ແມ່ນໜອງໃດ໋ນີ້ ເພິ່ນມາຈົກດິນໄປຖົມທາງບ່ອນອື່ນໃດ໋. ເອີ ອໍ ທາງໄປໂຮງງານນ້ຳຕານນີ້ແຫຼະ. ບໍ່ແມ່ນໜອງບໍ່ຊະ? ບໍ່ແລ້ວ ແຕ່ມັນນະເປັນໜອງອັນນີ້ໄວ້ຊື່ ໆ. ເອີ ມັນເປັນ ເຂົາຈົກເປັນໜອງເຫັນບໍ່? ຈົກລາມໆຂຶ້ນໄປພຸ້ນນະ ເຂົາຈົກທີ່ດິນນະ. ເປັນໂຮງງານ ໄປເຮັດທາງນີ້ແຫຼະ ທາງບໍລິສັດນີ້ແຫຼະເຮັດ ທາງແກະອ້ອຍນີ້ແຫຼະວ່າຊັ້ນຊະ ທາງແກະອ້ອຍນີ້ແຫຼະ. ເອົາ ໄປນີ້ມັນມີບໍລິສັດອ້ອຍບໍ່? ເອີ ແມ່ນ ໂຮງງານນ້ຳຕານນີ້ແກ້ງແຮດເດ້. ໂອ້ ເອົ້າ ຊອດແກ້ງແຮດບໍ່ໝ່ອງນີ້? ຊອດແກ້ງແຮດ ຊອດແກ້ງແຮດ. ເອີ ເພິ່ນແກະອ້ອຍ ແກະໄປແກ້ງແຮດພຸ້ນແຫຼະ. ເອີ ແກະໄປແກ້ງແຮດ ເອີ ໄປພຸ້ນແຫຼະ. ໂອ້ ໂຄ້ງມານີ້ຊອດແກ້ງແຮດພຸ້ນເລີຍ. ໂອ້ ບໍ່ແມ່ນວ່າຕັ້ງເພິ່ນມາເຮັດໜອງໄດ໋ນີ້ ເປັນອັນເພິ່ນມາຈົກເອົາດິນໄປຖົມທາງໄດ໋ ດິນໄປຖົມທາງໄດ໋ນີ້. ເປັນທາງແຫຼະ ຄັກໄຄເນາະ ດິນເປັນດິນແຮ່ເນາະ. ເອີ ຫີນແຮ່ນະ ທິດທາງຄັກຢູ່. ເອີ ພີ່ນ້ອງເອີຍ ເຈົ້າ ເປັນຈັ່ງໃດພໍ່ຕູ້ຄືໄດ້ມາດີ້ນອນຢູ່ໃນກະຕຸງກະຕ໊ອບໄປຊີ້? ມາຢູ່ແບບນີ້ແຫຼະ ກະໂຕກກະຕູມນ້ອຍທຳໃຈນີ້ແຫຼະ. ມາຢູ່ໃນເຮືອນໃນຊານນີ້ ມາຢູ່ນີ້. ເປັນໃດໃນເຮືອນຊານນັ້ນເປັນ ຄືບໍ່ຢູ່? ບໍ່ຢາກຢູ່ນີ້ແຫຼະ ບໍ່ມີລູກເມຍແລ້ວກໍບໍ່ຢາກຢູ່ນີ້ແຫຼະ. ເອົ້າ ລູກເມຍໄປໃສ? ຕາຍນີ້ແຫຼະ ຕາຍແລ້ວ. ຮະ? ຕາຍໄດ້ 2 ປີບໍ່ສົມ? 2 ປີນີ້ ລາວເສຍໄດ້ 2 ປີແລ້ວໄດ້. ລູກກໍຕາຍເບິດນຳກັນເບິດແລ້ວບໍ່? ເອີ ລູກຕາຍກ່ອນສອງຄົນເນາະ ບ່ອນ. ລູກຕາຍກ່ອນສອງຄົນ. ບາດນີ້ເມຍກໍຕາຍນຳຫຼັງ. ເອີ ໂສ້ແລ້ວຕາຍນຳຫຼັງ. ໂອ້ ແຕ່ວ່າບໍ່ຢາກເຫັນພາບເຮືອນຊານແລ້ວ ມາຫຼິ້ນຢູ່ນີ້. ອໍ ຫຼິ້ນນຳດົງນຳປ່ານີ້ແຫຼະ. ເວົ້າງ່າຍໆ ກໍຄືບໍ່ຢາກເຫັນເຮືອນທີ່ວ່າເຄີຍປຸກສ້າງມານຳກັນ. ເອີ ປຸກສ້າງນຳກັນ. ເຄີຍ ເວົ້າງ່າຍ ມານັ່ງເຮືອນນັ່ງຊານນັ່ງແປ້ນ ເຫັນກິນເຂົ້າກິນນ້ຳນຳກັນຊີ້ເນາະ. ເຫັນຮູບເຫັນພາບນີ້ມັນ ບອກມັນບໍ່ຢາກເຫັນນີ້ແຫຼະ. ມາຫຼິ້ນຢູ່ໃນຄະແນນຕົວເອງມັນຊະ. ເວົ້າງ່າຍເປັນພາບຕິດຕາ. ເອີ ພາບຕິດຕາ. ອໍ ກໍເລີຍມາ ລີ້ຕົວເອງຢູ່ນີ້ແຫຼະ. ເອີ ຈັກປີແລ້ວ? 2 ປີ. 2 ປີເລີຍ. ໂອ້ ພີ່ນ້ອງເອີຍເນາະ 2 ປີ. ມາຢູ່ນີ້ແຫຼະ ມາຫາລີ້ຢູ່ນຳປ່າເພິ່ນແດ່. ໂດຍ ໂດຍ ຊິວາງໃຈແດ່. ໂອ້ ຢູ່ພຸ້ນບັດ ໂອ້ຍ ມັນເຫັນພາບລູກພາບເມຍ ບັດເຫັນ ໂດຍ ຄຸມດີນຳກັນນີ້ ມັນຍາກຫັ້ນແລ້ວ. ໂອ້ ຮອດຫັ້ນແຫຼະ ເພິ່ນຄິດຮອດຫຼາຍເຊິ່ງ ບໍ່ແມ່ນວ່າເພິ່ນໄລ່ຮ້ານພານໜີດອກ. ແຕ່ຍັງມາຢູ່ນີ້ນີ້ແຫຼະ. ຕັ້ງຊິມາຢູ່ເນາະ. ເອີ ຕັ້ງຍັງມາຢູ່ນີ້ ມັນບໍ່ຢາກເຫັນວ່າຊັ້ນຊະ. ໂອ້ ຫຼີກລ່ຽງໂຕນັ້ນຊະກ່ອນ ຊ້ຳໆ ມັນວ່າມັນຫວ່າງ. ໂດຍ ກໍມາຢູ່ບ້ານຢູ່ເມືອງນຳເພິ່ນນະ. ໂດຍ ອັນນີ້ມັນຍັງເຫັນ ຄິດເຫັນຢູ່ແຫຼະ ມັນຢູ່ ມັນໄດ້ອື່ນດອກ ມັນສາເຫດ ຄືເອື້ອຍຊາຍຫຼານແປ້ນກໍດີງາມຈັບເຈືອຢູ່ປັດຈຸບັນນີ້ກໍ ເອີ ກໍ ມັນຊິບໍ່ແມ່ນ ມັນຊິບໍ່ມີຄົນດູແລ ມັນຊິບໍ່ເຫື່ອມັນບໍ່? ຢູ່ ມັນກໍໄປລາງເທື່ອກໍເມືອປັດເມືອກວາດຢູ່ແຫຼະ ເມືອປັດ. ເອີ ຂີ້ຝຸ່ນເກາະບໍ່ໄດ້ເນາະ ມັນກໍຊ່ຳເຮືອນຮ້າງພຸ້ນແຫຼະ 2 ປີບໍ່ໄດ້ຢູ່. ບໍ່ແລ້ວ ກໍທ່ຽວເມືອປັດເມືອກວາດຢູ່. ໄຄຢູ່ຊະເນາະ. ເອີ ມາເບິ່ງມາຈອບ. ເອີ ບໍ່ເມືອເລີຍຫ້ວຍ. ແມ່ນດອກ ກໍຊິປາ ເປັນຫຍັງແຫຼະນີ້ເນາະ ຂໍຖາມແດ່ເດີ. ອັນນີ້ອັນເປັນອາຫານນີ້ເດ້ນີ້ ນີ້ອາຫານ ນີ້ເດ້ນີ້ ອາຫານອັນສຸນັກ ຫຼືວ່າໝານ້ອຍນີ້ແຫຼະ. ອາຫານໝານ້ອຍນີ້ແຫຼະ. ເອີ ທາງປະຕູເກືອເປັນຢູ່ແລ້ວ ເພິ່ນບອກຢູ່ແລ້ວບໍ່? ເອີ ເພິ່ນບອກຢູ່ແລ້ວ ບ່າວ. ເອີ ເພິ່ນບອກຢູ່. ນີ້ແຫຼະນີ້ ເພິ່ນມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ເປັນທາງໝານ້ອຍນີ້ແຫຼະ. ບໍ່ມີແນວກິນວ່າຊັ້ນ ກໍເລີຍຊື້ອາຫານ ເອົາມາໃຫ້ແນວກິນ. ໂດຍ ກິນ ກິນຫຍັງເພິ່ນ ເພິ່ນເບົາດີເພິ່ນນະ ຊື້ອາຫານ ເອົາມາໃຫ້ ຊື້ອາຫານອັນ ມາມ່າ ສຸນັກມາໃຫ້ ແດ່ ປອງປາແດ່ ເພິ່ນເອົາມາວານ. ເບົາດີ ເບົາຕຽງ ມັນກໍໄຂມັນກໍ ໂດຍ ບ່າວບຸນກໍມາເດ້ ບ່າວບຸນວານນີ້. ວານນີ້ບໍ່? ເອີ ວານ ໂອ້ ຊ່ວງຄ່ຳບ່າວບຸນກໍມາ ເພິ່ນ ບ່າວບຸນເອົາເຂົ້າມາໃຫ້ເປົາໜຶ່ງ. ຊື້ຊິກິນບໍ່? ກິນເປັນບໍ່? ເຂົ້າ 50 ໂລບໍ່? ເອີ 50 ໂລເພິ່ນ. ໂອ້ ໃຊ້ໄດ້ແລ້ວຊະເນາະ ດີໃຈແລ້ວຊະ. ເພິ່ນເອົາເຂົ້າມາໃຫ້ແດ່ ມີເຂົ້ານ້ຳຊ້ຳປາກິນແຫຼະ ປອງປາແດ່. ເພິ່ນມີໄວໆແດ່ ເພິ່ນເອົາມາໃຫ້ຂະໜົມແດ່ ເພິ່ນເອົາມາ ບ່າວບຸນ. ໂດຍ ໂດຍ ໂດຍ. ຈົນມືດເດ້ລາວ ຈົນໄດ້ເມືອວັດນີ້. ໂອ້ ໄດ້ຕາລົດມາ. ໂດຍ ເມືອ ລາວມາຫຼິ້ນນີ້ ນີ້ ລາວມານັ່ງຫຼິ້ນນີ້ ມານັ່ງ ກິນເສີຍໄດ້ນີ້. ໂດຍ. ໂອ້ ມັນກິນເລີຍ. ເອີ ມື້ນີ້ສະຫງັດເນາະ ມື້ນີ້ເນາະ. ເອີ ສະຫງັດ ພີ່ນ້ອງ. ໂອ້ຍ ເພິ່ນມາວານນີ້ ປາດ ຄວາມລົມ ໂອ້ ໂອ້ຍ ໜາວແລ້ວ ຈັກຊິໜາວຈັກອົງສາແລ້ວເພິ່ນວ່າ. ໂດຍ. ນີ້ແຫຼະ ຮົ່ມກໍໄໝ້ໃໝ່ແລ້ວເພິ່ນວ່າ ທີ່ນອນກໍໄໝ້ໃໝ່ແລ້ວ ໂຕນີ້ແຫຼະບໍ່ໜາວດອກເພິ່ນວ່າ. ເອີ ໂດຍ. ບໍ່ໜາວດອກ ບໍ່ໜາວດອກ ອ້າຍກັບນ້ອງພຸ້ນຕິເພິ່ນມາວານ. ໃຜແດ່? ເອົ້າ ບໍ່ດີກັບບໍ່ຕຽງ. ແມ່ນໆ. ເອີ ອ້າຍກັບນ້ອງ ອ້າຍກັບນ້ອງ. ອ້າຍກັບນ້ອງ. ບໍ່ຕຽງເປັນອ້າຍ ບໍ່ດີເປັນນ້ອງ. ບໍ່ດີ ເບົາຕອນແລງມາກັບບ່າວບຸນມາ. ໂອ້ ບ່າວບຸນກໍມາຕອນແລງ. ໂດຍ ໂດຍ. ຕອນແລງເພິ່ນເອົາເຂົ້າມາໃຫ້. ເອີ ອັນທີ່ນອນໃໝ່ນີ້ບໍ່ຢາກນອນ ເພາະວ່າແມ່ນເຮັດນອນເຮືອນໃໝ່ເລີຍ. ເອີ ເພິ່ນເຮັດໃໝ່ຊະກ່ອນແລ້ວຈັ່ງຊິນອນ. ເອີ ນອນເຮືອນອັນໂຕເກົ່າໄປກ່ອນ. ກ່ອນ ມື້ຊືນຊ້ຳເພິ່ນປົວແປງໃຫ້. ອໍ ໂດຍ ໂດຍ. ປົວແປງໃຫ້ແຫຼະ ຈັ່ງ ເອີ ເພິ່ນຊິມາເຮັດໃຫ້ໃໝ່ເພິ່ນວ່າ. ເອີ ແຕ່ວ່າ ເພິ່ນເຮັດຫຼາຍຫຼັງເດ້ໃນບ້ານນີ້ ບ່າວຕຽງເພິ່ນເຮັດ. ໂດຍ. ສອງສາມຫຼັງພຸ້ນບໍ່ ເພິ່ນມາເຮັດໃນບ້ານນີ້ ເພິ່ນມາເຮັດໃຫ້ ໃຫ້ບັກເສືອຫຼັງໜຶ່ງບໍ່. ເສືອກໍແມ່ນ. ເພິ່ນໄດ້ ແຕ່ວ່າ ເພິ່ນໄດ້ ພຽງແຕ່ວ່າມັນເປັນດິນລັດເນາະ ດິນຂອງ ດິນລັດ ຂອງບໍລິສັດວ່າຊັ້ນຊະ ບໍລິສັດນ້ອຍ ບໍລິສັດ ບໍລິສັດເຊົ່າວ່າຊັ້ນຊະ. ເຊົ່ານຳລັດຖະບານເຮົາແຫຼະ. ບັດນີ້ເຮົາປຸກເຮືອນປຸກຊານມັນຊິບໍ່ນັ້ນບໍ່ຊະ? ມັນຊິເປັນຫຍັງ? ເຮົາບໍ່ຮູ້ ເຂົາຊິຫວງຊິຫ້າມ ເຂົາບໍ່ຫວງຫ້າມດອກ. ມັນກໍບໍ່ອັນນັ້ນດອກ. ບາງເທື່ອບັດເຮົາຢາກປຸກເບິດຖາວອນເດ້ຊະ ເພື່ອເພິ່ນມາມ້າງມາເພເດ້ຊະ. ເຂົາກໍໃຫ້ ຂອງເຂົາ ເຂົາໃຫ້ຊະ. ເອີ ເຂົາບໍ່ເຮັດເດ້ ແບບນີ້ເຂົາເຮັດບໍ່ໄດ້ເດ້. ໄດ້ດອກ. ໄດ້ບໍ່? ໄດ້. ໂອ້ ໃຄຢູ່ຊະເນາະ. ເຮັດບໍ່ໄດ້ເດ້ ປູກອ້ອຍເຂົາກໍປູກບໍ່ໄດ້. ມັນປູກອ້ອຍ ມັນບໍ່ເປັນເອັກຕາເນາະ. ເອີ ບໍ່ເປັນເອັກຕາ ດຳເລັກດຳນ້ອຍ ດຳ ຊ່ຳລົມເຮືອນລົມຊານໂດຍເຂົາບໍ່ເວົ້າບໍ່ວ່າ. ໂອ້ ອັນນີ້ຕົ້ນວິກພາກເບື້ອງນັ້ນກໍແມ່ນເບິດຂອງບໍລິສັດ. ອໍ ໃສໆ ອັນນີ້ ທາງ ໂອ້ ພຸ້ນບໍ່ແມ່ນບໍ່ລະ ພວດພຸ້ນເລີຍ. ແມ່ນ ປ່າວິກເບິດເລີຍທີ່ເບິ່ງ. ໂອ້ ປ່າວິກເບິດເລີຍ ບໍລິສັດເບິດເລີຍ. ໂດຍ ໂດຍ. ເພາະແຕ່ເພິ່ນບໍ່ປູກອ້ອຍ ແບບມັນບໍ່ງາມລະຫວາ ຈັ່ງວ່າບໍ່ປູກ. ງາມບໍ່ງາມແລ້ວເຂົາກໍປູກວິກໃສ່ບາດ. ມັນບໍ່ແມ່ນອັນດິນຊາຍເນາະ ມັນເປັນດິນແບບ ດິນແຮ່ ດິນແຮ່. ນີ້ມັນກິນແຮ່ໂຄງເກລງ ມັນຊິປູກເປັນບໍ່? ເປັນແນວນັ້ນແຫຼະ. ມັນນັ້ນແຫຼະ ເພິ່ນຈະເອົາວິກມາປູກໃສ່. ໂດຍ. ຮອດຍາມເພິ່ນຕັດ ເພິ່ນກໍຕັດແລ້ວກໍວິກ. ເຮົາກໍມາຢູ່ ເພິ່ນກໍບໍ່ໄດ້ຫ້າມດອກ ບໍລິສັດເພິ່ນກໍທຳງານຢູ່. ໂດຍ ໂດຍ. ບໍລິສັດກໍຄົນລາວເຮົາເນາະ ບໍ່ກັບຢູ່ນັ້ນເນາະ. ໂດຍ ໂດຍ. ລາວເຮົາກໍ ເຂົາກໍເບິ່ງກັນ. ໂດຍ. ບໍ່ຖິ້ມບໍ່ປະເຂົາດອກ ຄົນລາວເຮົາ. ແຕ່ກ່ອນປະຕູນອນພຸ້ນບໍ່ ແຕ່ກ່ອນນະ ແມ່ນບໍ່? ບ່ອນພຸ້ນແຫຼະ ບ່ອນໝໍໄກ່ພຸ້ນແຫຼະ ໄກ່ຍ່ານມາ. ອໍ ໄກ່ຍ່ານເລີຍ ຍ້າຍມາຢູ່ນີ້. ໂອ້ ກໍວ່າຢູ່ ຄືມີຂີ້ໂກຂີ້ໄກ່ ເຮືອນໄກ່ບໍ່ພຸ້ນຫັ້ນເນາະ. ບໍ່ ສູ້ໄກ່ບໍ່ໄດ້ ກໍເລີຍຂຶ້ນ ຍ້າຍຂຶ້ນມາເທິງພີ້. ຍ້າຍມາຢູ່ນີ້ບາດນີ້. ນອນຢູ່ພຸ້ນບາດນີ້. ນັ້ນເຮືອນໄກ່ ມັນກົກໄມ້ນະ ອີ່ເທິງ. ອໍ ມັນກໍເລີຍຂຶ້ນໄປເປັນຮັງ ນອນເທິງກົກໄມ້ເລີຍເນາະ. ຂຶ້ນນອນຢູ່ເທິງກົກໄມ້ ມັນກໍຂຶ້ນບາດ ມັນຂີ່ລົງມາຫັ້ນນຳ. ໂດຍ. ໂຕນີ້ມັນຊິຂຶ້ນບໍ່ໄດ້ດອກ ກົກໄມ້ ບໍ່ມີກົກໄມ້. ມີແຕ່ກົກມິກຢູ່ໂຕນີ້ແຫຼະເນາະ. ກົກມິກກໍຂີ່ບໍ່ເທິງ ມັນຂຶ້ນ ມັນຕົງກັນແນ່. ແລ້ວມັນຂຶ້ນຢູ່ຫັ້ນເລີຍ. ຄືຍາມຄືນນີ້ມັນໄປນອນພຸ້ນບໍ່ ໄກ່? ຂຶ້ນນອນພຸ້ນ. ຄັນມັນນອນພຸ້ນແຫຼະ. ຈັກແມ່ໄກ່ນີ້ຄືຫຼາຍໂຕແທ້? 10 ປາຍນີ້ແຫຼະ 10 ກວ່າແມ່ນີ້. ໂອ້ ຍາມກິນມັນກໍມາແບບນີ້ແຫຼະ ກິນແຫຼະ ຄ່ຳແລ້ວກໍເມືອນອນແຫຼະ. ໂດຍ. ຢູ່ແບບນີ້ແຫຼະ ໃຊ້ພໍໄດ້ຂາຍພວກນີ້ແຫຼະ ຊື້ຫັ້ນຊື້ນີ້ກິນ. ເຈົ້າເພິ່ນຢາກກິນບໍ່ຈັກ ຄືແຫ້ນຢູ່ຫະ. ຢາກຫັ້ນແຫຼະ. ໃຫ້ເພິ່ນກິນເດີພໍ່ຕູ້. ຢູ່ຕົວນັ້ນແຫຼະ. ແກ້ໃຫ້ເພິ່ນກິນເດີ ເພິ່ນຄືແຫ້ນແທ້. ນີ້ແຫຼະເພິ່ນ. ໃຫ້ຄືມີສອງໂຕບໍ່? ຄືຈັກໂຕ? ໂຕໜຶ່ງບໍ່ ຄືສອງໂຕ? ຜູ້ນອນນີ້ ສອງເຫື່ອໄທບໍ່? ສານພະຍາຂາຍບໍ່? ຮະ? ສານພະຍາຂາຍບໍ່? ຄືເຮັດເປັນກອງຫຍ້າ. ໂອ້ຍ ຫຍ້າກ່ຽວນຳມື້ນີ້ແຫຼະ ວ່າຊິມາໃສ່ນີ້ແຫຼະ. ບໍ່ຕຽງເພິ່ນວ່າ ບໍ່ໄຟກໍຢ່າ ບໍ່ໄຟກໍຢ່າ ເພິ່ນວ່າ ເອົາຈັກຊີມາໃສ່ໃຫ້ໃໝ່. ອໍ ແປວ່າເຫັນໄມ້ຫຍັງຕຽມໄວ້ເນາະ. ໂອ້ ບໍ່ໄຟກໍຢ່າ ເພິ່ນວ່າຊິເອົາຈັກຊີມາໃສ່. ເອົາຈັກຊີກັບພາມາໃສ່. ຂ້າງມັນຍັງບໍ່ແລ້ວຊັ້ນ. ມັນພຸດເນາະ. ວັນພຸດເພິ່ນກໍມາ. ວັນພຸດເພິ່ນກໍມາ ວັນພຸດຊິມາເຮັດໃຫ້ໃໝ່ດອກ. ໂດຍ. ເບົາລີຫັ້ນແຫຼະ. ເບົາລີບໍ່ ຄືບໍ່ຕຽງ? ຊ່ອງໄອ້ນ້ອງເຂົາແຫຼະ. ໂອ້ ໄອ້ນ້ອງເຂົາແຫຼະ ເພິ່ນກໍ ຊິມາເຮັດຍ້າຍໃຫ້ເນາະ. ເພິ່ນຊິຍ້າຍໄປທາງໃດແລ້ວ ໄປທາງເພິ່ນ. ໂອ້ ຢ້ານຢູ່ລຸ່ມພຸ້ນແຫຼະ. ບໍ່ເຮັດແລ້ວ ຢູ່ໂພນຄືເກົ່າເນາະ. ຫາກຄືຍາມຝົນນີ້ ມັນບວມເດ້. ເປັນໜອງນ້ຳແມ່ນບໍ່? ອັນນີ້ ມັນບວມເລີຍ ນ້ຳມັນ ເປັນໜອງນ້ຳເລີຍເນາະ. ມີປາປ່ອຍຢູ່ບໍ່? ເພິ່ນວ່າປ່ອຍປາຢູ່ບໍ່? ມີແຕ່ເອງແຫຼະປ່ອຍ ປ່ອຍໃຫ້ເດັກນ້ອຍໄດ້ກິນ. ໄດ້ປາຕົວໜຶ່ງບໍ່ຊາວ ໄດ້ເລີຍຈັບນຳພວກມັນ ກິນວຽນກິນແມລງນິດໜ້ອຍ. ຊາວໃນລາວຂຶ້ນມາແທນ. ໂດຍ. ປາຫຍັງ? ປາຄໍ່ບໍ່? ປາປາ. ປາປາ. ຕົວໃຫຍ່ເຕີບບໍ່? ນີ້ລາວຂຶ້ນມາ. ຊາວນັ້ນລາວຂຶ້ນມາແຕ່ຫັ້ນເລີຍ ວ່າຊ່າງຫາກິນເພິ່ນນີ້ເນາະ. ໂດຍ. ກະປູກໍໄດ້ ລາວໄປຫາຂຸດກະປູໄດ້ສອງໂຕສາມໂຕ. ເພິ່ນນີ້ສະຫຼາດ ຫາກິນ ຄາວດຽວໜຶ່ງມັນໄດ້ແລ້ວ. ໂອ້ ມື້ເຊົ້ານີ້ໄປໃສພໍ່ຕູ້ເຊົ້ານີ້? ຢູ່ສວນນີ້ແຫຼະ ຢູ່ນຳໝູ່ນີ້ແຫຼະ ເລາະນຳໝູ່ນີ້. ໄດ້ຍິນສຽງເອີ້ນ ໄດ້ຍິນບໍ່ສຽງເອີ້ນນະ? ສຽງແກລົດບີບນະ ໄດ້ຍິນບໍ່? ໄດ້ຍິນ. ມັນບໍ່ອຶດ ລາງເທື່ອເຂົາກໍ ລາງເທື່ອລົດເຂົາບໍ່ບີບອັນແກລີ້ງງົວລາງເທື່ອ. ອໍ ກໍເລີຍບໍ່ຄິດວ່າເປັນສຽງເອີ້ນເນາະ. ໄດ້ຍິນບໍ່ສຽງພວກລູກເອີ້ນນະ? ໄດ້ຍິນ ບໍ່ຈັກໃຜຈັກຢ່າ ບໍ່ທຸກຄົນເອີ້ນເນາະ. ຄ່ຳຢູ່ໃດກໍເຕັກສຽງແຊວໆຢູ່ໜ້ອຍ ເຂົາຕັດອ້ອຍນີ້. ໂອ້ ມັນຈຳກັດບໍ່ໄດ້ນະ. ລົດຕັດອ້ອຍບໍ່? ຄືຄົນຕັດແທ້. ເຂົາຕັດໄດ້ຝາກ. ເພິ່ນເອົາຄົນບໍ່ ຄືເອົາລົດຕັດຢູ່ພີ້? ຄົນ ຄົນ ຄົນຕັດເອົາບໍ່? ຄືຄອບຄົວໃດ. ໂອ້ ພວກພຸ້ນແຫຼະ ພວກລາວເທິງມາແຕ່ພຸ້ນແຫຼະ. ໂອ້ ເພິ່ນມາຕັດ ລົດໄຖເຂົ້າມາວານນີ້ ເຕັມລົດໄຖ ລົດ ເພິ່ນຕັດນີ້ ເພິ່ນເອົາໄປຫຍັງ ເປັນມັດບໍ່ ຄືເປັນລຳ? ເປັນມັດ ມັດໜຶ່ງ ມັດໜຶ່ງນີ້ຈັກລຳ? ມັດໜຶ່ງ 1,200 ມັດໜຶ່ງ 12 ລຳ. 12 ລຳຕໍ່ 1,200 ມັດລະ 100 ນະ. ເນາະ. ນີ້ສ່ວນນີ້ຂ້າງເຮືອນນີ້ເຂົາກໍຕັດນີ້ ເຂົາ ລຳລະ 100 ຂອງມັດໜຶ່ງ 1,200 12 ລຳ. ເນາະ 12 ລຳ. ຂອງໝໍມ່ວນນີ້ກໍຕັດນີ້ພາກ ຫາກສ່ວນຫຼາຍຢູ່ເຂດນີ້ເພິ່ນບໍ່ຄ່ອຍໄດ້ຈູດບໍ່? ເພິ່ນຕັດ ລັດຕັດດິບມາບໍ່? ຕັດດິບແລ້ວ ແນ່ໆ ຈູດລາຄາມັນກໍຕົກ. ມັນຢູ່ໄດ້ບໍ່ດົນເນາະ. ລາຄາບໍ່ເຕັມ ມັນລາຄາ ຄັນຈູດກໍລາຄາໜຶ່ງ. ມັນຈະເປັນແບບໄຟໄໝ້ໄຟຫຍັງ ເຮົາບໍ່ນັ້ນກໍ ເຂົາມາເບິ່ງເອງເຂົາດອກ ບໍລິສັດເຂົາມາເບິ່ງເຂົາກໍນັ້ນດອກ. ອໍ ວ່າເປັນຕາຈູດບໍ່ ເປັນຕາຕັດບໍ່ເນາະ. ຖ້າມັນບໍ່ຈຳເປັນກໍເພິ່ນກໍບໍ່ໃຫ້ຈູດແຫຼະ. ເຂົາຄົງຂໍຢາກໄດ້ອ້ອຍ ອ້ອຍສົມບູນ ອ້ອຍສົດ ອ້ອຍ. ໂດຍ ເພິ່ນຊິໄປເຮັດນ້ຳຕານເນາະ. ເຮັດໂຮງງານນ້ຳຕານ ໂອ້ ເຂົາໄດ້ປີໜຶ່ງມັນເທົ່າໃດ? ໂດຍ ເທົ່າໃດກໍຊິເວົ້າໂດຍບໍ່ແມ່ນ ມັນເປັນລ້ານເປັນຕື້ເນາະ. ແມ່ນແຫຼະ. ລົດແກ່ເມືອບໍ່ແມ່ນມັນໜ້ອຍ. ເລີຍບໍ່ແມ່ນໜ້ອຍ. ມັນ ໂອ້ຍ ມັນກໍທຳຮ້ອຍເອັດແຫຼະ ເຫັນບໍ່ ຢູ່ຮ້ອຍເອັດ. ອໍ ຢູ່ຮ້ອຍເອັດປະຄອງນັ້ນ ໂຮງງານນ້ຳຕານເບິ່ງເຂົາເຮັດ. ຂໍອະນຸຍາດຖາມອາຍຸແດ່ ຈັກປີແລ້ວນີ້? 67 ປີ. 67 ປີ. ປາດ ເກີດ 1959 ບວກເບິ່ງຫັ້ນແຫຼະ. 1959. ບໍ່ດີລະບວກເບິ່ງ ມື້ນັ້ນລະບວກບໍ່ແຮງນັ້ນລະບວກ ໂອ້ ລາວ 67 ປີໄດ້ລາວອະ. ໂດຍ ໂອ້ ບໍ່ດີລາວມາ ລາວມາກ່ອນເນາະ ລາວມາລາວຂີ່ລົດກາຍ ລາວ ມີໃຜເຂົ້າມາຫາພໍ່ຕູ້ທຳອິດເລີຍ? ບໍ່ດີນະ ເຂົາບໍ່ດີ ບໍ່ດີບໍ່? ເພິ່ນມາທີ່ເພິ່ນຂີ່ລົດກາຍໄປໃສ ເພິ່ນຂີ່ລົດກາຍໄປ ເພິ່ນເຫັນ ເພິ່ນມາແວ່ຖາມ. ໂດຍ ມາຖາມ ມາຫຼິ້ນມາລົມ ມາຖາມນຳ ສາເຫດມັນເປັນແນວນັ້ນແຫຼະ ເພິ່ນຍັງວ່າ ເພິ່ນວ່າມັນແມ່ນບໍ່ ເພິ່ນວ່າ ເພິ່ນເອງນະ. ເພິ່ນວ່າໄປປຶກສາກັບເຂົາ ບໍ່ຕຽງບໍ່ຕາງນັ້ນແຫຼະ. ໂດຍ ເພິ່ນນັ້ນແຫຼະ. ໂດຍ ເພິ່ນກໍຕິດຕາມມາສອງສາມເທື່ອແລ້ວ ເພິ່ນມາຫາ. ສາມເທື່ອ ສີ່ເທື່ອ. ໂດຍ ສີ່ເທື່ອ ຈຸຊິມາມື້ວັນພຸດນີ້ແຫຼະ ເພິ່ນຊິມາເຮັດຖຽງນີ້ແຫຼະ. ບໍ່ເຂົ້າບ້ານບໍ່ ເພິ່ນວ່າ ບໍ່ຈະເຂົ້າບ້ານນີ້ແຫຼະ. ເຂົ້າບ້ານກໍເຮັດຢູ່ນີ້ກໍໄດ້ ເພິ່ນວ່າ. ໂດຍ ບໍ່ຈະເຂົ້າກໍໄດ້ ຢູ່ນີ້ແຫຼະ ຊຸມຊາມມັນນັ້ນ ຢູ່ດີມີອັນນັ້ນແຫຼະ ຈັ່ງເຂົ້າ ເພິ່ນວ່າ. ອໍ 2 ປີແລ້ວຍັງທຳໃຈບໍ່ໄດ້ເນາະ. ຈຶ່ງວ່າມັນຍາກນັ້ນແຫຼະ ບໍ່ແມ່ນວ່າ ໂອ້ຍ ຜູ້ນັ້ນຜູ້ນີ້ໄລ່ຫັ້ນພັນນີ້ ບໍ່ດອກ ຕັ້ງຍັງມາຢູ່ແບບນີ້ແຫຼະ ຄືສາເຫດເລົ່າມາຜ່ານມາຫັ້ນແຫຼະ. ໂດຍ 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 ມັນສະຫງົບສະຫງິບເດເນາະ. ສະຫງົບເດ້ ມັນຢູ່ໃນເມືອງປ່ານີ້ມັນສະບາຍເດ້ ຄ່ຳມາເລີຍເນາະ ຢ່າງນັ້ນ ໜຶ້ງເຂົ້າ ກິນເຂົ້າແລ້ວກໍນອນ. ຕ່າງນອນເຝົ້າອ້ອຍເພິ່ນເລີຍ. ໂດຍ ໃຫ້ຫຼອກອ້ອຍໄປຊິ ໜູຫຼາຍຢູ່ດອກແມ່ນບໍ່? ໂອ້ຍ ມັນຊິມີສັງ? ຫື? ບໍ່ມີໃດ. ບໍ່ມີໜູບໍ່ທ່ານນີ້? ບໍ່ມີ ບໍ່ມີ. ເອົ້າ ປີນີ້ຈຶ່ງບໍ່ມີໜູປີນີ້. ແຕ່ເກົ່າຫຼາຍບໍ່? ຄູ່ປີພໍໄດ້ກິນຢູ່ ປີນີ້ບໍ່ມີນີ້. ມັນຍ້າຍອຸ້ມບໍ່ຈັກ. ຈັກມັນໄປໃດເບິດເນາະ ຍ້າຍບໍ່ວະ. ແຕ່ເກົ່າໜູນີ້ບໍ່ໄດ້ຈູດນີ້ ມັນໜ້າຈະຢູ່ແຖວໃກ້ໆແຖວນີ້. ມັນຢູ່ພາກພຸ້ນ ມັນກໍບໍ່ອຶດອ້ອຍນະ ມັນກິນແຖວນັ້ນກ່ອນ. ອ້ອຍຫຼາຍເນາະແຖວນີ້ເນາະ. ມັນອ້ອຍຫຼາຍເດ້ ພາກຫ້ວຍ ມັນອ້ອຍ ມັນແຫຼະ ອ້ອຍມາດົນ ມັນກໍຕາມທາງກະແລ້ວ ເຂົາມາຫວັງອີກຂຶ້ນໄປນີ້ແທ້ ກໍມີແຕ່ອ້ອຍບໍ່ທີ່ບໍ່ນີ້ເນາະ. ໂດຍ ບໍ່ໄດ້ມີມັນບໍ່ ເຂດນີ້ເພິ່ນເຮັດອ້ອຍບໍ່ໄດ້ບໍ່? ບໍ່ມີມັນນະ. ມີແຕ່ສ່ວນໜ້ອຍນີ້. ໂອ້ຍ ດຳໄລ່ດຳໃດ ພໍໄດ້ແກ້ໄຂເຂົາຫັ້ນແຫຼະ. ໂດຍ ມັນລາຄາມັນພັດ ໂອ້ ມັນພັດໄປເຮັດຫຼາຍຢ່າງເນາະ. ໂດຍ ຂຸດມາຜັກມາຕາກ ລາຄາໝໍ້ອ້ອຍພັດ ມັນບໍ່ ມັນບໍ່ປະກັນລາຄາວ່າຊັ້ນຊະ. ລາຄາ ບາດຂຶ້ນບາດລົງ. ຄັນອ້ອຍນະແມ່ນຢູ່ ມັນຖືກຢູ່ ແຕ່ວ່າ ມັນຄົງທີ່ເນາະ. ຄົງທີ່. ຫັ້ນແມ່ນເພິ່ນວ່າຄີບອ້ອຍຈັກບ່ອນ. ລົດມາ ນຳທາງ ແລ່ນນຳທາງ. ມານຳທາງ ເຂົາມານຳທາງ ເຂົາມາແຕ່ງານ. ເຂົ້າງານແລ້ວ ເຂົ້າເຮືອນແລ້ວ. ພໍ່ຕູ້ຢູ່ໃສເຊົ້ານີ້ນະ? ກະຕ໊ອບນີ້ບໍ່? ບໍ່ແລ້ວ ຢູ່ປ່າພຸ້ນແຫຼະ. ຖາມ ມື້ເຊົ້ານີ້ມາຖາມຄົນເພິ່ນລ້ຽງງົວຢູ່ ບໍ່ເຫັນລາວ. ລອດແລ້ວມາໃນນີ້. ຢູ່ຈອບງົວເພິ່ນ. ບໍ່ຈັກລາວວ່າ ຈັກລາວໄປໃສ. ເດັກກໍໄລ່ງົວມັນນັ້ນເລີຍ. ງົວມັນມົນເຂົ້າສວນນັ້ນໄລ່. ໂດຍ ງົວມັນໄປໃສ ມາໃສ. ເປັນມາດິນຈ້າ. ໂດຍ ມາແລ້ວຫາເງິນ. ດຸດດິນເນາະ. ໂດຍ ໂດຍ ພີ່ນ້ອງເອີຍ ໂທ້ ຄ່ຳມືດ ພຸ້ນນະ ໄປແລ້ວ ເພິ່ນເຂົ້າບ້ານເນາະ. ຫື? ເພິ່ນເຂົ້າບ້ານບໍ່ ລົດເຂົ້າບ້ານບໍ່? ໃຜ? ລົດຂາວພຸ້ນ. ໂອ້ ວ່າຈິດກິນນີ້ບໍ່? ເດ້ ຈອດຖ້າລູກນີ້ແຫຼະ ລູກກໍມານຳກັນ. ເພິ່ນຈະຖ້າລູກນີ້ແຫຼະ. ເອົາ ມີແຕ່ຊິກັບກ່ອນເດີ ເດີພໍ່ເດີເນາະ ມື້ໜ້າມາຊິມາຫຼິ້ນນຳໃໝ່. ໂດຍ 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 ດີໃຈນຳທັງລູກກໍໄດ້ເນາະ. ດີວ່າຖືວ່າມາຄາວນີ້ ມື້ນີ້ກະເປັນມື້ທຳອິດ ແລ້ວກະ ໂອ້ ແລ້ວກະໄດ້ຮັບຂ່າວດີເລີຍເນາະ. ອໍ ເລື່ອງເຮືອນວັນພຸດຕິພໍ່ ວັນພຸດນີ້ທາງອ້າຍເພິ່ນຊິມາເຮັດໃຫ້ເນາະ. ໂອ້ ໂອ້. ກໍບໍ່ຕຽງແລ້ວເພິ່ນຊິມາເຮັດ. ໂດຍ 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 ດີໃຈນຳເດີພໍ່ເດີ. ຂອບໃຈນຳເພິ່ນນັ້ນແຫຼະ. ໂດຍ ທີ່ຄົນທຸກຍາກຫັ້ນນະ. ໂດຍ ເຈົ້າຫັ້ນນະ. ໄປຊະເນາະ ກັບກ່ອນລູກກໍໄດ້ ມື້ໜ້າຊິມາຫຼິ້ນນຳໃໝ່ເນາະ. ສະບາຍດີພໍ່ເດີ. ໂດຍ ໂດຍ ດີມີແຮງໝັ້ນຄົນຍືນ. ໂດຍ ພີ່ນ້ອງເອີຍເນາະ ກັບກ່ອນ. ມື້ເຊົ້ານີ້ວ່າເສຍລະມື່ນລົມນີ້ແຫຼະ ຢ້ານນະ. ລົມພະລາດເລີຍ ໄດ້ຍິນເພິ່ນນັ້ນເວົ້າຢູ່ ນີ້ ລົງນີ້ແຫຼະ ຈະເບົາເລີຍ ວ່າ ວ່າໜັກແອະໂລດມື້ເຊົ້ານີ້ ພີ່ນ້ອງເອີຍ. ນີ້ ຊິພະລາດຄືກັນເພິ່ນເນາະ. ກັບກ່ອນເດີ. ໂດຍ ໂດຍ. ພີ່ນ້ອງເອີຍ ໄປຊະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳພີ່ນ້ອງນຳ. ລາໄປກ່ອນເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີ.